ໃນວັນທີ 10 ມີນາ 2016 ທີ່ຜ່ານມາ ຢູ່ທີ່ວິທະຍາຄານບັນຊາການນ້ຳຫຸມ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 8 ຈຸທີ 3 ນຳໂດຍທ່ານຮອງສາດສະດາຈານ ດຣ. ທອງສະລິດ ມັງນໍເມກ ພ້ອມດ້ວຍຄະນະ ກໍໄດ້ສືບຕໍ່ລົງພົບປະຫາສຽງກັບພະນັກງານທະຫານ, ຫົວໜ້າການເມືອງວິທະຍາບັນຊາເສນາ ພ້ອມດ້ວຍຄະນະອຳນວຍການທັງໝົດ 322 ສະຫາຍ, ເປັນຍິງ 115 ສະຫາຍ. ແລະ ໃນຕອນບ່າຍຂອງວັນດຽວກັນ, ສະມາຊິກສະພາແຫ່ງຊາດຈຸທີ 3 ກໍຍັງໄດ້ລົງພົບປະຫາສຽງສະເໜີຕົວປະຫວັດຫຍໍ້ຂອງແຕ່ລະທ່ານຢູ່ໂຮງໝໍມິດຕະພາບຕື່ມອີກ ເພື່ອກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ທີ່ຈະມີຂຶ້ນໃນວັນທີ 20 ມີນາ 2016 ທີ່ຈະມາເຖິງນີ້. ທັງນີ້ກໍເພື່ອເຮັດໃຫ້ພະນັກງານ, ພໍ່ແມ່ປະຊາຊົນຮັບຮູ້ເຖິງປະຫວັດການເຄື່ອນໄຫວຂອງຜູ້ສະໝັກເລືອກຕັ້ງ, ທັງເຮັດໃຫ້ການເລືອກຕັ້ງໃນຄັ້ງນີ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ສ່ວນໃນຕອນບ່າຍຂອງວັນດຽວກັນ, ຜູ້ລົງສະໝັກເລືອກຕັ້ງຈຸທີ 2 ກໍໄດ້ໄປພົບປະພະນັກງານລັດຖະກອນຂອງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຢູ່ທີ່ໂຮງແຮມດາວຄຳ ເພື່ອແນະນຳຕົນເອງ ແລະ ສະເໜີຄວາມໝາຍຄວາມສຳຄັນຂອງການເລືອກເອົາສະມາຊິກສະພາແຫ່ງຊາດ ເຊິ່ງເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນຕົວແທນໃນການນຳເອົາແນວທາງນະໂຍບາຍຂອງພັກ, ລັດຖະບານ ລົງສູ່ປະຊາຊົນ. ພ້ອມດຽວກັນນີ້ ກໍນຳເອົາຄວາມມຸ່ງມາດປາດຖະໜາ ແລະ ຄວາມຄິດເຫັນຂອງປະຊາຊົນສະເໜີຕໍ່ຂັ້ນເທິງ ເພື່ອພິຈາລະນາແກ້ໄຂໃຫ້ສອດຄ່ອງ. ສຳລັບຈຳນວນຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ມີຈຳນວນ 24 ທ່ານ ແລະ ຜູ້ລົງສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ມີຈຳນວນ 27 ທ່ານ, ໃນນັ້ນເປັນຍິງແປດທ່ານ ແລະ ການເລືອກຕັ້ງຄັ້ງນີ້ຍັງວາງຄາດໝາຍໃຫ້ໄດ້ເພດຍິງ 30 ສ່ວນຮ້ອຍອີກດ້ວຍ. ສ່ວນໃນວັນທີ 11 ມີນາ, ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ກໍໄດ້ສືບຕໍ່ພົບປະໂຄສະນາຫາສຽງຢູ່ຕາມສຳນັກງານອົງການຕ່າງໆ, ເຊິ່ງຈຸທີ 1 ແມ່ນໄດ້ລົງໄປພົບປະໂຄສະນາຫາສຽງຢູ່ທີ່ສູນກາງສະຫະພັນກຳມະບານລາວ, ໂດຍມີພະນັກງານພາຍໃນສູນກາງສະຫະພັນກຳມະບານລາວຈຳນວນ 100 ກວ່າຄົນເຂົ້າຮ່ວມ. ຕອນບ່າຍວັນດຽວກັນ, ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ກໍໄດ້ລົງພົບປະໂຄສະນາຫາສຽງຢູ່ທີ່ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດ. ໃນນັ້ນ, ຜູ້ສະໝັກແຕ່ລະທ່ານຕ່າງກໍໄດ້ຜັດປ່ຽນກັນຂຶ້ນສະເໜີປະຫວັດການເຄື່ອນໄຫວຂອງຕົນເອງ, ພ້ອມທັງໄດ້ມີການປຸກລະດົມເຊີນຊວນພະນັກງານລັດຖະກອນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ເຂົ້າຮ່ວມໃຊ້ສິດໃນບັດເລືອກຕັ້ງຄັ້ງນີ້. ສ່ວນໃນວັນເສົາທີ 12 ມີນາ 2016 ຜູ້ສະໝັກເລືອກຕັ້ງຈຸທີ 2 ກໍໄດ້ໄປໂຄສະນາຫາສຽງຢູ່ທີ່ບໍລິສັດໄຮເທັກລາວ ແອັບພາເຣວ ຈຳກັດ ພ້ອມແນະນຳຕົນເອງ ແລະ ຜົນງານການເຄື່ອນໄຫວໃນໄລຍະຜ່ານມາຈົນຮອດປັດຈຸບັນ, ພ້ອມທັງສະເໜີຄວາມໝາຍຄວາມສຳຄັນຂອງການເລືອກຕັ້ງ ແລະ ພາລະບົດບາດໜ້າທີ່ຂອງສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ ພ້ອມດ້ວຍສະມາຊິກສະພາປະຊາຊົນແຂວງ ແລະ ນະຄອນຫຼວງວຽງຈັນ, ພ້ອມທັງເຊີນຊວນໃຫ້ພະນັກງານກຳມະກອນໃນບໍລິສັດດັ່ງກ່າວນັ້ນ ໃຫ້ໄປເລືອກຕັ້ງໃນວັນທີ 20 ມີນາທີ່ຈະມາເຖິງນີ້ໃຫ້ຄົບຖ້ວນຕາມຈຳນວນ. ສ່ວນໃນວັນທີ 14 ມີນາ 2016 ສະມາຊິກສະພາແຫ່ງຊາດຈຳນວນ 12 ທ່ານ ກໍໄດ້ລົງພົບປະພະນັກງານຢູ່ບໍລິສັດ ETL ມະຫາຊົນ ເຊິ່ງມີຄະນະບໍລິສັດພ້ອມດ້ວຍພະນັກງານວິຊາການບໍລິສັດດັ່ງກ່າວເຂົ້າຮ່ວມ 150 ກວ່າຄົນ. ໃນການລົງໄປໂຄສະນາຫາສຽງໃນຄັ້ງນີ້, ບັນດາຄະນະຜູ້ແທນສະມາຊິກສະພາແຫ່ງຊາດ ກໍໄດ້ຜັດປ່ຽນກັນແນະນຳຕົວເອງ ໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຖິງປະຫວັດການເຄື່ອນໄຫວຂອງຜູ້ສະໝັກເລືອກຕັ້ງ, ເຊິ່ງສະມາຊິກສະພາແຫ່ງຊາດຊຸດທີ 8 ມີຜູ້ສະໝັກທັງໝົດ 24 ທ່ານ, ໃນນັ້ນແມ່ນຈະໄດ້ປ່ອນບັດເລືອກເອົາຈຳນວນ 17 ທ່ານ ເພື່ອເປັນສະມາຊິກສະພາແຫ່ງຊາດຊຸດທີ 8 ແລະ ໃນຕອນບ່າຍຂອງວັນດຽວກັນ, ຜູ້ສະໝັກສະມາຊິກສະພາແຫ່ງຊາດກໍໄດ້ສືບຕໍ່ຫາສຽງຢູ່ທີ່ໂຮງໝໍ 103 ເຊິ່ງມີຫົວໜ້າອຳນວຍການໂຮງໝໍ, ຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງ ພ້ອມດ້ວຍແພດໝໍເຂົ້າຮ່ວມ 600 ກວ່າຄົນ. ສ່ວນໃນວັນທີ 15 ມີນາ 2016 ຢູ່ທີ່ກະຊວງສາທາລະນະສຸກ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ເຂດ 1 ນະຄອນຫຼວງວຽງຈັນ ຈຳນວນແປດທ່ານ, ນຳໂດຍທ່ານ ດຣ. ໄຊສົມພອນ ພົມວິຫານ ຮອງປະທານສະພາແຫ່ງຊາດ ໄດ້ລົງໂຄສະນາຫາສຽງຢູ່ທີ່ກະຊວງສາທາລະນະສຸກ, ເຊິ່ງແຕ່ລະທ່ານໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ, ພ້ອມທັງສະເໜີປະຫວັດການເຄື່ອນໄຫວ, ຜົນງານ ແລະ ໜ້າທີ່ຮັບຜິດຊອບໃນແຕ່ລະໄລຍະ. ນອກນັ້ນຍັງໄດ້ຍົກໃຫ້ເຫັນພາລະບົດບາດ, ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງນະຄອນຫຼວງວຽງຈັນ, ພ້ອມທັງເຊີນຊວນພະນັກງານລັດຖະກອນພາຍໃນກະຊວງສາທາລະນະສຸກ ໄປປ່ອນບັດເລືອກຕັ້ງໃນວັນທີ 20 ມີນາທີ່ຈະມາເຖິງນີ້ ໃຫ້ໄດ້ຕາມຈຸດປະສົງຄາດໝາຍ. ແລະ ໃນຕອນແລງຂອງມື້ດຽວກັນ, ສະມາຊິກສະພາແຫ່ງຊາດຈຸດັ່ງກ່າວ ກໍໄດ້ລົງໄປໂຄສະນາຫາສຽງຢູ່ທີ່ຄະນະນິຕິສາດ ລັດຖະສາດ ດອນນົກຂຸ້ມ, ເຊິ່ງມີຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພ້ອມນັ້ນ, ແຕ່ລະທ່ານຍັງໄດ້ເຊີນຊວນຄູອາຈານ ແລະ ນັກສຶກສາທຸກທ່ານ ນັບແຕ່ອາຍຸ 18 ປີຂຶ້ນໄປ, ຈົ່ງໄປໃຊ້ສິດຂອງຕົນ ເພື່ອປ່ອນບັດຄັດເລືອກເອົາຜູ້ແທນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງນະຄອນຫຼວງວຽງຈັນ ໃນມື້ເລືອກຕັ້ງວັນທີ 20 ມີນາທີ່ຈະມາເຖິງນີ້ ໃຫ້ໄດ້ 300 ສ່ວນຮ້ອຍ ຄື ໄປໃຊ້ສິດໃຫ້ໄດ້ 100 ສ່ວນຮ້ອຍ, ມີຄວາມສະຫງົບ 100 ສ່ວນຮ້ອຍ ແລະ ບໍ່ໃຫ້ມີບັດຕາຍ 100 ສ່ວນຮ້ອຍ.